ສະບາຍດີທຸກຄົນ ພົບເຈີກັບສາວລາວຊ່ວງແລງໆເນາະ. ຕອນນີ້ກະບ່າຍ 3 ໂມງແລງ 3 ໂມງ 45 ນາທີເນາະ. ຕອນນີ້ສາວລາວກັບບົວກຸ້ງກະເອົາເຂົ້າເຈົ້າມະລິມາສົ່ງທີ່ອຳເພີຊຸມແພທຸກຄົນ ສົ່ງແລ້ວລຽບຮ້ອຍ. ຕອນນີ້ກຳລັງຈະເດີນທາງດ່ວນເນາະທຸກຄົນ ຊ່ວງນີ້ແລ່ນດ່ວນຢ່າງດຽວ ດ່ວນໄປອຳເພີທ່າບໍ່ໄປຕັກເຂົ້າສົດ ເພາະວ່າເຂົ້າສົດອອກແລ້ວເນາະ. ບໍ່ແນ່ໃຈວ່າຈະໄດ້ໄປຂາຍຢູ່ໃສນະ ເພາະວ່າຕ້ອງໄປເບິ່ງກ່ອນວ່າເຂົ້າຊິໄດ້ບໍ່ ໄດ້ໜ້ອຍໄດ້ຫຼາຍສ່ຳໃດເນາະ ວ່າເຮົາຊິຕັກໄດ້ເຕັມພວງບໍ່ເນາະ. ທຸກຄົນເປັນຈັ່ງໃດກະຝາກກົດໄລກົດແຊເປັນກຳລັງໃຈໃຫ້ທາງຊ່ອງສາວລາວສະໃພ້ອີສານນຳເດີທຸກຄົນ. ເອົາໄວ້ດຽວສາວລາວຄ່ອຍອັບເດດໃຫ້ທຸກຄົນເບິ່ງອີກ. ອຸ້ຍ ທາງຄືເດັ່ງດີແທ້. ດຽວສາວລາວອັບເດດສະຖານະການ ວິວພາບບັນຍາກາດນຳຖະໜົນຫົນທາງໃຫ້ທຸກຄົນໄດ້ເບິ່ງເດີ. ທຸກຄົນ ເກັບພາບບັນຍາກາດທີ່ສວຍງາມ ພູຜາປ່າໄມ້ຢູ່ທີ່ໜອງບົວລຳພູທຸກຄົນ. ງາມ. ຕອນນີ້ຊ່ວງແລງໆແລ້ວ ຕອນນີ້ 5 ໂມງເຄິ່ງແລ້ວທຸກຄົນ. ເດີນທາງອອກມາຮອດໜອງບົວລຳພູ ເບິ່ງພູຜາປ່າໄມ້ ພູເຂົາເຫຼົ່າກ່າ ເພິ່ນນະ. ແມ່ນ ທາງກະງາມ ງາມ ເຂົາເຈົ້າເຮັດແລ້ວໃໝ່ໆເລີຍ ແລ່ນດີຂະໜາດເລີຍນະ. ອອກມາແຕ່ຊຸມແພຕອນບ່າຍ 3 ເຄິ່ງ ຕອນນີ້ 5 ໂມງເຄິ່ງແລ້ວເນາະ ມາຮອດໜອງບົວລຳພູ ກຳລັງຈະມຸ່ງໜ້າເຂົ້າສູ່ເມືອງໜອງບົວເນາະທຸກຄົນ. ແຕ່ວ່າເຮົາຈະບໍ່ໄດ້ເຂົ້າໄປໃນຕົວເມືອງບໍ ເຮົາຈະລ້ຽວຊ້າຍອອກໄປຫາບ້ານຜື ແລ້ວກະໄປອຳເພີທ່າບໍ່ເນາະ ໄປນຳກັນເລີຍ. ທຸກຄົນ ສະຫຼຸບຄືປ່ຽນແຜນອີກແລ້ວ ບໍ່ມີເຂົ້າຢູ່ທ່າບໍ່ວ່າຊັ້ນ ໃຫ້ກັບເມືອຫາເລາະຫານອນຢູ່ແຖວອຸດອນ. ໄດ້ພາກັນກັບເມືອ ອອກຈາກໜອງບົວໄປໄກເຕີບເນາະ ປະມານ 20 ກວ່າກິໂລ ແມ່ນບໍ່? 20 ກວ່າ ຫຼື 40 ໄປກັບ 40 ກວ່າ 50 ຫັ້ນແຫຼະ ໄປກັບ ບາດນີ້ໄດ້ກັບຄືນມາ ວ່າແມ່ນຊິໄດ້ໄປໃສ່ເຂົ້າສົດ ແລ້ວກໍບໍ່ໄດ້ໄປ ເພາະວ່າມີອີກຄັນໜຶ່ງທີ່ເຂົາເຈົ້າຂຶ້ນມາໃສ່ເຂົ້າໄດ້ບໍ່ຫຼາຍ ກໍເລີຍເຮົາໄດ້ຕີກັບ ກັບເມືອຫາໜອງບົວຄືເກົ່າ. ບາດນີ້ຫາເລາະກິນເຂົ້າກິນນ້ຳ ຫານອນຢູ່ແຖວອຸດອນນັ້ນແຫຼະທຸກຄົນ. ມື້ອື່ນຕັກເຂົ້າໄປຂາຍຢູ່ແຖວອຸດອນທານີ ຕັກເຂົ້າແຫ້ງ ມື້ອື່ນບໍ່ໄດ້ໃສ່ເຂົ້າສົດ. ງານການກະ ໂອ້ຍ ເອົາແນ່ເອົານອນບໍ່ໄດ້ ປ່ຽນແປງໄດ້ຕະຫຼອດເວລາເລີຍ. ມາຮອດເຄິ່ງທາງແລ້ວຍັງໄດ້ກັບຄືນມາອີກ ວາດສະໜາບ່າວກຸງ. ແມ່ນ ປີນີ້ເຂົ້າສົດບໍ່ຄ່ອຍຄຶກຄື້ນປານໃດ ບໍ່ຄ່ອຍອອກ ບໍ່ຄ່ອຍຫຼາຍ. ປີກາຍນີ້ແລ້ວ ບ່າວກຸງແລ່ນຈົນວ່າບໍ່ໄດ້ຢູ່ບໍ່ໄດ້ເຊົາ. ປີນີ້ບໍ່ຄ່ອຍໄດ້ແລ່ນປານໃດ ໄດ້ກະ ປີໜ້ານີ້ແຮ່ງຊິບໍ່ມີ ບໍ່ເຕັມຮອດພວງ. ໂອ້ຍ ໂຕນລົດນັ້ນແຫຼະ. ລະວັງຂາຫັກເດ້. ເຊົານັ້ນແຫຼະ ງານບໍ່ມີ. ໄປ ງານບໍ່ຄ່ອຍຫຼາຍປານໃດຊ່ວງນີ້ ເຂົ້າສົດກະບາງຊະເຫຼືອເກີນ. ໄປທຸກຄົນ ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງວ່າຊິເປັນຈັ່ງໃດ ຊິມີການປ່ຽນແປງອີກບໍ່ ຫຼືຈັ່ງໃດເນາະ. ທຸກຄົນ ມາກິນເຂົ້າແລງນຳກັນ. ຕອນນີ້ກະເວລາທຸ່ມໜຶ່ງ ທຸ່ມ 29 ນາທີເນາະ. ມາຫາຈອດຊື້ແນວກິນຢູ່ຕະຫຼາດ ຕະຫຼາດແລງຢູ່ນີ້ແຫຼະ ຢູ່ໄຟແດງ ໄຟແດງອີ່ຫຍັງບຸ ຈື່ບໍ່ໄດ້ ຄ່ຳມືດ ຫິວແຮງ ເລາະເອົາ ເຫັນອີ່ຫຍັງກະເປັນຕາແຊບເບິດ ເປັນແນວກິນ. ແນວກິນມີຫຍັງແດ່ນີ້ ຕົ້ມຈືດ ມີຜັດຜັກ ມີຢຳເນາະ ແລ້ວກະຊຸບມະເຂືອ. ມາເດີທຸກຄົນ ກິນແລ້ວກະຊິຫາໝ່ອງອາບນ້ຳ ຈັກຊິໄປອາບຢູ່ໃສ ແຖວອຸດອນທານີບໍ່ຄ່ອຍມີບ່ອນໃຫ້ອາບ ປ້ຳ ມີປ້ຳນ້ຳມັນ ບ່ອນໃດທີ່ມີນ້ຳ ມີອີ່ຫຍັງ ຫ້ອງນ້ຳໃຫ້ອາບ. ດຽວຂໍຕົວກິນເຂົ້າກ່ອນເດີທຸກຄົນ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງ. ທຸກຄົນ ຕອນນີ້ກະພາກັນນອນຕື່ນແລ້ວເນາະ ເດີນທາງອອກມາຫ່າງຈາກບ່ອນນອນປະມານ 7 ກິໂລນີ້ແຫຼະເນາະ ມາຫາຊື້ແນວກິນຢູ່ທີ່ຕະຫຼາດອຸດອນ ຕະຫຼາດອີ່ຫຍັງນີ້ ໄທສິລິເນາະ. ໄປ ໄປຫາເບິ່ງແນວກິນ ບ່າວກຸ້ງກໍໄປຮອດພຸ້ນແລ້ວ. ອີ່ຫຍັງ ໄປ ໄປເບິ່ງຢູ່ຫັ້ນລະ. ປີ້ງໄກ່ ເອົາປີ້ງໄກ່ອີກແລ້ວ. ເບິ່ງແນວກິນຖົງນີ້ແຫຼະນະ ແນວກິນຖົງ ມີລາບ ມີຫຍັງ ລາບໝູບໍ ລາບໝູເປົ່າ ແມ່ນໆ ລາບໝູຜັດປາດຸກ. 90 ບາດຄ່ະ. 90 ບາດ. ປາດຸກຂີດລະ 40 ບາດ ອັນນັ້ນ 30 ຂອບຄຸນ. ຢູ່ນີ້ຕະຫຼາດບັກໃຫຍ່ ບັກໃຫຍ່ໜຶ່ງ ແຕ່ວ່າກະບໍ່ຄ່ອຍມີຄົນຂາຍເນາະ. ຕະຫຼາດໄທສິລິ ອຸດອນທານີ. ອູ້ ຂອງຫວານ ເອົາຂອງຫວານບໍ່? ຂະໜົມ 10 ບາດ. ຂະໜົມພຸ້ນນະ. ເອົາຢູ່ບໍ່? ບໍ່ ບໍ່ເອົາ. ເອົາອັນນີ້ ມີໝໍ້ແກງຄ່ະ. ເອົາໝໍ້ແກງນີ້ແຫຼະ ມາກິນໝໍ້ແກງ. ເຈົ້າຂອງຊິກິນຫຍັງກໍເອົາ. ມັນເຊື່ອມ ປີ້ງໄກ່. ຮະ? ເຕົ້າຫວຄົນລະຖົງ ທຳມະດານັ້ນລະ. ອັນນີ້ສາມຖົງ 20 ໂອເຄໄໝ? ສາມຖົງ 20 ໄໝ? ສາມໄໝ? ບໍ່ຈ້າ. ຂີດລະ 2 ບາດຄ່ະ. ເອົາໄດ້ຫວາ? ເອົາ 10 ບາດເນາະ. ເອີ ຂີດລະ 2 ບາດ ເອົາ 10 ບາດ. ໂອ້ ທອດມາໃໝ່ໆເລີຍ. ກິນປາທ່ອງໂກ ຮອງທ້ອງກ່ອນ ຍາມມື້ເຊົ້າກິນ. ຈັກບາດເກາະ? 24. ອ່ະ ຊື້ແນວກິນແລ້ວ ດຽວເຂົ້າໄປຊື້ກາແຟໃຫ້ພະເອກໃຫຍ່ເພິ່ນກ່ອນທຸກຄົນ. ເຂົ້າເຊເວັ່ນ. ອ່ະ ທຸກຄົນ ໄດ້ແນວກິນແລ້ວລຽບຮ້ອຍ ອອກເດີນທາງມາ ໄດ້ແນວກິນສອງຢ່າງທຸກຄົນ ໄດ້ອັນຜັດເຜັດປາດຸກແມ່ນບໍ່ ແລ້ວກະລາບໝູ ສອງຢ່າງນີ້ແຫຼະ ແລ້ວກະເຂົ້າຖົງໜຶ່ງ ເພາະວ່າມື້ຄືນນີ້ຊື້ເຂົ້າມາຕັ້ງວ່າຫຼາຍ ຕັ້ງວ່າສີ່ຫໍ່ ສີ່ຖົງ ກິນບໍ່ໝົດ ເຫຼືອແມ່ນບໍ່? ເອົາສອງຖົງ ເອົາ ຢ້ານວ່າມັນຊິກິນບໍ່ໄດ້ເນາະ ເພາະວ່າຊື້ຕັ້ງແຕ່ມື້ຄືນນີ້ ມັນຢາກແຂງແດ່ໜ້ອຍໜຶ່ງ. ຄາບລະ 100 200 ນີ້ ສາມຄາບຕີໄປໂລດ. ປາທ່ອງໂກກັບເຕົ້າຫູ້ກັບຂະໜົມຫວານ ກິນແລ້ວລຽບຮ້ອຍ ແຕ່ວ່ານ້ຳເຕົ້າຫູ້ກິນບໍ່ໄດ້ ບໍ່ມີຫຼອດໃຫ້ ຊື້ມາແລ້ວກໍບໍ່ໃຫ້ຫຼອດມານຳ ກັດກົ້ນດູດຕິ. ໂອເຄ ຊັ້ນ ໄປ ເດີນທາງໄປອຸດອນທານີ ໄປສາງເຂົ້າຂອງເຮົາ ສາງເຂົ້າວົງນຸລັກ. ອ່ະ ທຸກຄົນ ຕອນນີ້ກະເດີນທາງມາຮອດສາງແລ້ວລຽບຮ້ອຍ ໃນເວລາ 7 ໂມງ 11 ນາທີ. ເຂົາເຈົ້າເປີດສາງຢູ່ບໍ່? ລັອກກຸນແຈ. ເຂົ້າທາງພຸ້ນໄດ້ບໍ່ນີ້? ເອີຍ ລັອກກຸນແຈໄວ້. ແລ້ວມັ້ງ. ລັອກກຸນແຈບໍ່? ເອີ ຝັ່ງພຸ້ນເດ້ ໄປເບິ່ງຝັ່ງພຸ້ນ. ແລ້ວທາງນັ້ນເຂົາຊິຈວນມາເປີດ. ຖ້າຢູ່ນີ້ລະຊັ້ນ. ຄັນລາວຊິເປີດຝັ່ງນັ້ນໄດ້ ລາວກໍຕ້ອງອອກມາທາງນອກ. ໂອ້ ຊິໄດ້ທຳທຸລະສ່ວນໂຕກໍບໍ່ໄດ້ ຊີ້ລະ. ຈອດຖ້າຢູ່ນີ້ລະຊັ້ນ. ມາກິນເຂົ້າເຊົ້ານຳກັນເດີ ຕອນນີ້ກໍເວລາ 2 ໂມງ 43 ນາທີເນາະ ຈະ 3 ໂມງແລ້ວ. ມາ ເອີຍ ມາຖ້າຕັກທຸກຄົນ. ຈັກເຖົ້າແກ່ລຸກຫຼືຍັງ? ໜ້າຈະຍັງບໍ່ລຸກ. 200-300 ເອົາໂລດ. ແມ່ນ ມາຮອດແລ້ວລຽບຮ້ອຍ ອາບນ້ຳອາບໃນແຕ່ງໂຕແລ້ວ ກຽມກິນເຂົ້າເນາະທຸກຄົນ. ຕອນນີ້ເຖົ້າແກ່ກະຕື່ນແລ້ວເນາະທຸກຄົນ. ຕອນນີ້ກະເວລາ 9 ໂມງ 33 ນາທີເນາະ 3 ໂມງເຄິ່ງ ພາກັນກວດເບິ່ງເຂົ້າ ວ່າເປັນຈັ່ງໃດ ງາມບໍ່ ຫຼືຈັ່ງໃດເນາະ. ພຸ້ນ ກຳລັງພາກັນແກະເບິ່ງວ່າມັນເປັນແບບໃດ ຄຸນນະພາບຂອງເຂົ້າດີບໍ່ ຫຼືວ່າເຂົາເຈົ້າຊື້ເຂົ້າແຊ່ນ້ຳມາຂາຍ ເອົາເຂົ້າແຊ່ນ້ຳມາຂາຍເນາະ. ອ່ະ ກຳລັງຈະຕັກເຂົ້າຂຶ້ນລົດທຸກຄົນ. ນີ້ເຖົ້າແກ່ກະຄົນໃສ່ໝວກນີ້ແຫຼະ ນີ້ຍ່າງກ່ອນໝູ່ ພຸ້ນ ທາງພຸ້ນ ໂຊເຟີ. ອ່ະ ຂຶ້ນລົດຕັກແລ້ວທຸກຄົນ. ກຳລັງຂຶ້ນລົດຕັກ ຕັກເຂົ້າກ່ອນທຸກຄົນ. ຖ້າໄດ້ຂາຍຢູ່ທີ່ອຸດອນທານີ ບໍ່ຮູ້ວ່າຊິໄດ້ໄປທາງໃດບໍ່ເນາະ. ຖ້າວ່າມີທາງໄປກະດີ ຢ້ານຊິໄດ້ຢຸດນັ້ນແຫຼະທຸກຄົນ ເພາະວ່າມື້ນີ້ເປັນວັນເສົາເນາະ ວັນເສົາເບິດມື້ເລີຍມື້ນີ້. ອ່ະ ທຸກຄົນ ຕອນນີ້ກະຕັກເຂົ້າແລ້ວລຽບຮ້ອຍເນາະ ໃນເວລາ 10 ໂມງ 5 ນາທີເນາະທຸກຄົນ 4 ໂມງ 5 ນາທີ ກຳລັງຈະເອົາໄປຂາຍທີ່ອຸດອນທານີເນາະທຸກຄົນ. ຊິໄດ້ໄປທາງໃດຕໍ່ຢູ່ບໍ່? ບໍ່ຮູ້. ບໍ່ແນ່ໃຈເນາະ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງວ່າຊິໄດ້ໄປທາງໃດບໍ່ ຫຼືວ່າຊິໄດ້ກັບບ້ານເນາະທຸກຄົນ. ກຳລັງເດີນທາງອອກໄປຫາບ່ອນຂາຍທຸກຄົນ ດຽວສາວລາວຄ່ອຍອັບເດດໃຫ້ເບິ່ງຢູ່ທີ່ໂຮງສີເດີ. ກຳລັງເດີນທາງໄປ. ຕອນນີ້ກະເດີນທາງມາຮອດໂຮງສີແລ້ວເປັນທີ່ລຽບຮ້ອຍໃນເວລາ 11 ໂມງ 1 ນາທີເນາະ. ຕອນນີ້ກະຊັ່ງນ້ຳໜັກແລ້ວອອກມາ ເຂົາເຈົ້າກະແທງເຂົ້າເອົາໄປຕວດແລ້ວເນາະ ສຳເຂົ້າແລ້ວລຽບຮ້ອຍ ຖ້າເອົາໄປລົງ. ໂອ້ ໄປລົງໃສ? ອຸ້ຍ ໄປລົງນອກ ໄປບາດນີ້ ໄປລົງ ຕາຍວັນນີ້ ສອງໂລງໜຶ່ງດອກ. ໂອ້ ແລ້ວວ່າຈະຈົ່ມພຸ້ນເລີຍ. ໄປ ບາດນີ້ເດີນທາງອອກໄປດຳຢູ່ນອກ ມາຂາຍຢູ່ໂລງໃນ ໄດ້ໄປດຳອອກຢູ່ໂລງນອກ. ທຸກຄົນ ຕອນນີ້ກະມາຮອດບ່ອນທີ່ເຮົາຊິດຳເຂົ້າລົງແລ້ວເນາະ ໂຮງສີບ່ອນທີສອງ. ເຮົາຕ້ອງຊິໄດ້ຊັ່ງນ້ຳໜັກອີກຕິ? ມັນບໍ່ໄດ້ຊັ່ງເດ້. ໂອ້ ຊັ່ງຢູ່ນີ້ ເຂົາຕວດແຕ່ເຂົ້າຢູ່ນີ້ ບໍ່ມີແນວແທງເຂົ້າ. ເບິ່ງຊ່າງເພິ່ນ ກະຢາກແຄບແດ່ຈັກໜ້ອຍ. ໂອ້ຍ ນະ ແຄບບໍ່ຈະຮີດນີ້ເດ້. ບໍ່ແມ່ນຈັກໜ້ອຍລະ ແຄບ. ເບິ່ງ ຊັ່ງນ້ຳໜັກກ່ອນທຸກຄົນ ເພາະວ່າຢູ່ໂຮງສີອັນບ່ອນພຸ້ນເນາະ ເຂົາເຈົ້າຈະກວດແຕ່ເຂົ້າ ແທງເອົາເຂົ້າໄປກວດເບິ່ງວ່າມັນຜ່ານບໍ່ ງາມບໍ່ ຈັ່ງຊັ້ນຈັ່ງຊີ້ເນາະ. ແລ້ວກະໃຫ້ມາຊັ່ງນ້ຳໜັກ ແລ້ວກະມາດຳລົງຢູ່ນີ້ເບິ່ງກອງເຂົ້າເຂົາເຈົ້າ. ໂອ້ຍ ທຸກຄົນ ຕອນນີ້ບ່າວກຸ້ງກະກຳລັງຖອຍລົດໄປດຳເຂົ້າລົງເນາະ ພຸ້ນນະ ແຄບ ແຄບ ດຳບໍ່ລົດຕັກຢູ່ນັ້ນແຫຼະ ແຄບແຮງ ລະວັງຍາກທຸກຄົນເອີຍ. ທຸກຄົນ ຕອນນີ້ກະເອົາແມ່ມາດຳລົງໃນໂກດັງເນາະ ກຳລັງຈະດຳລົງ ເພາະວ່າເອົາລູກເຂົ້າມານຳບໍ່ໄດ້ ໂກດັງເຂົາເຈົ້າມັນ ອັນນີ້ ມັນແຄບ. ໂອເຄ ແລ້ວລຽບຮ້ອຍ. ໂອ້ ໄປບາດນີ້ ຍັງລູກ ໄປບາດນີ້ເອົາລູກໄປຕໍ່ ເອົາລູກໄປດຳລົງບ່ອນທີ່ມີລົດຕັກເນາະທຸກຄົນເນາະ. ທຸກຄົນ ຕອນນີ້ລູກກະດຳແລ້ວລຽບຮ້ອຍເນາະ ດຳແລ້ວລຽບຮ້ອຍ ກຳລັງຈະໄປຊັ່ງນ້ຳໜັກທຸກຄົນ. ຫັ້ນນະ ດຳແລ້ວທັງແມ່ທັງລູກໃນເວລາ 11 ໂມງ 37 ນາທີເນາະ. ດຽວສາວລາວຂໍຕົວຂຶ້ນລົດກ່ອນເດີທຸກຄົນ. ເປັນຈັ່ງໃດ ຊິໄດ້ໄປທາງໃດຕໍ່ບໍ່ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ ເພາະວ່າ ທຸກຄົນ ລົງແລ້ວລຽບຮ້ອຍເນາະ ສົ່ງບິນແລ້ວລຽບຮ້ອຍ ໄດ້ງານຕໍ່ ແຕ່ວ່າໄດ້ງານເປັນລົດ ງານລົດ 10 ລໍ້ ບໍ່ໄດ້ງານເປັນລົດພ່ວງທຸກຄົນ. ຈະໄປຕັກເຂົ້າສົດຢູ່ສາງເນາະ 10 ລໍ້ໜຶ່ງມາຂາຍ. ຊິໄດ້ພ່ວງກໍບໍ່ໄດ້ ກໍຍັງດີ ໄດ້ຄ່ານ້ຳມັນ ໄດ້ຄ່ານ້ຳມັນລົດເມືອບ້ານ. 10 ລໍ້ກະເທົ່າໃດກໍ 800 ບໍ່ 500 ບໍ່ 500 ເນາະ 500 ກໍບໍ່ຢາກແລ່ນ. ແມ່ນ ໄດ້ 500 ບວກພ່ວງ 800 ກໍເປັນ ໄດ້ມາຂັບ 10 ລໍ້ ເປັນ 1300 ຂັບລົດພ່ວງເນາະ. ຈົ່ມກໍໄດ້ເຮັດຄືເກົ່າ. ແມ່ນ ດຽວ ເສຍເວລາ. ໄປທຸກຄົນ ຈັ່ງໃດກະເຮັດຕາມກົດລະບຽບຄືເກົ່າຫັ້ນລະ ເຮັດຕາມລະບຽບ ເຮັດຕາມຄຳສັ່ງເນາະ. ໄປຕັກເຂົ້າຢູ່ສາງເຂົ້າບາດນີ້ ຕັກເຂົ້າແລ້ວລຽບຮ້ອຍ. ຕອນແລກວ່າຊິໃຫ້ເອົາໄປດຽວເນາະ ເອົາໄປແຕ່ແມ່ມັນ ເອົາໄປ 10 ລໍ້ ແຕ່ວ່າບັດນີ້ປ່ຽນໃຈ ຕັກໃຫ້ພ່ວງໜຶ່ງ ເຂົ້າສົດ ເຂົ້າສົດໂຕລູກ ເຂົ້າແຫ້ງໂຕແມ່ ໄປອີກພ່ວງໜຶ່ງທຸກຄົນ. ຟ້າໃສເອີຍ ໝານໆແດ່ເດີລູກເດີ ຊ່ອຍແມ່ທຳມາຫາກິນແດ່ນະ ຫາເງິນໃຫ້ໄດ້ໝານໆ ໄດ້ງານດີໆ ໄດ້ງານເຍີະໆ ພຸ້ນນະ. ໂອ້ຍ ລະວັງເດີ ຄ່ອຍໆໄປແດ່ລະ. ໂອ້ຍ ສຽວແທນເດ້ ໃສ່ຫຼາຍກະດອກກະເດຍທຸກຄົນ ແບກຄັກແບກແນ່ ຫຼັງແອ່ນໝົດແລ້ວ. ດຳແລ້ວລຽບຮ້ອຍທຸກຄົນ ຮອບທີສອງ ຖ້ຽວທີສອງນະ. ໂອ້ ອາກ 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 ລູກໃສ່ເຂົ້າສົດ ແມ່ໃສ່ເຂົ້າແຫ້ງທຸກຄົນ. ແມ່ໄປດຳ ແມ່ດຳລົງຊອງທີສາມ ລູກດຳລົງຊອງ 10 ເນາະ ຊອງ 10 ແມ່ນເຂົ້າສົດ ເພາະວ່າເຂົາເຈົ້າຈະອົບຢູ່ນີ້ເນາະ. ຂຶ້ນລົດກ່ອນທຸກຄົນ ຮ້ອນແຮງ. ໂອ້ຍ ໝານຈັ່ງຊີ້ແດ່ແມ່ ຖ້ຽວລະ 1000 ຍັງໄຄ ຖ້ຽວລະ 800 1600. ຊິໄດ້ໄປທາງໃດເຮົາ ຊິບໍ່ໄດ້ເມືອບໍ່? ເມືອຫຍັງວະ? ເມືອເນາະ ເມືອຫາກິນເບຍ ເບຍ ແນ່ ວ່າແລ້ວ ບໍ່ພາດ ຊື້ເລກໃຫ້ຖືກແບບນີ້ໄດ້ໄໝ? ເພາະວ່າມື້ແລງບຸນ ແມ່ນ ບຸນບ້ານ ບ້ານນ້ອງນີ້ລະ ຂັບລົດ ບ້ານນ້ອງ ເປັນລຸ້ນນ້ອງທີ່ຂັບລົດຢູ່ນີ້ແຫຼະ ຂັບລົດຮ່ວມກັນ ເປັນເພື່ອນຮ່ວມງານກັນເນາະ. ຊິໄປແວະກິນເຂົ້າປຸ້ນ ກິນເຫຼົ້າກິນເບຍ ຊຸມແຊວອີ່ຫຍັງນິດໜ້ອຍ ແລ້ວກະຊິເຂົ້າເມືອບ້ານເນາະ. ອ່ະ ທຸກຄົນ ຄລິບນີ້ດຽວສາວລາວຂໍຕົວລາທຸກໆຄົນໄປກ່ອນເດີ. ຝາກກົດໄລກົດແຊເປັນກຳລັງໃຈໃຫ້ແດ່ ທ້າຍຄລິບເນາະທຸກຄົນ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.